ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຝັ່ງລາວ ຫຼື ຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວແສນບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງ. ກະມື້ນີ້ເນາະ ບ່າວແສນກໍຊິເດີນທາງໄປບ້ານຫ້ວຍຍາງເນາະ ພໍ່ແມ່ພີ່ນ້ອງ. ຄືມີທາງຜູ້ໃຫຍ່ໃຈບຸນເນາະ ເພິ່ນກໍໄດ້ສົ່ງເງິນມາໃຫ້ບ່າວແສນເນາະ ໃຫ້ບ່າວແສນໄປມອບໃຫ້ກັບທາງວັດບ້ານຫ້ວຍຍາງ ພໍ່ແມ່ພີ່ນ້ອງເອີຍເນາະ. ກະເພິ່ນກໍຊື່ວ່າແມ່ແກ້ວເນາະ ດີກຸນ ພິເພັດ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີ. ແມ່ຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຂໍໃຫ້ປາດຖະໜາສິ່ງໃດກະຂໍໃຫ້ໄດ້ດັ່ງຄວາມປາດຖະໜາເນາະ. ຂໍໃຫ້ອາຍຸໝັ້ນຂວັນຍືນເດີ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ສາທຸ. ກະໂອເຄເນາະ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມນຳກັນໄດ້ເນາະ. ກ່ອນຊິເຂົ້າໄປກະ ບ່າວແສນກະມີອັນຂອງຂວັນເນາະ ພໍ່ແມ່ພີ່ນ້ອງ ມີຂອງຂວັນໃຫ້ອັນບ່າວຕ້າກັບບ່າວຈິດເພິ່ນເນາະ. ສະບາຍດີ. ໂດຍ ສະບາຍດີເດີ ໂດຍ ໂດຍ. ອັນ ໄມ ເອົາໄມ ໂອ້ ເປີດກ່ອນ ເປີດແລ້ວບໍ່? ໂດຍ ບ່າວແສນມີຫຍັງອີກເດ້ເນາະ ໜີບໄມໃຫ້ແດ່ ເນາະ. ດີໃຈເດ້ພີ່ນ້ອງ ມີຂອງຂວັນອີກແລ້ວພີ່ນ້ອງ. ເຂົາເວົ້າແບບນີ້ນະ ໜີບໄມແລ້ວມີອາການ ມີອາການແລ້ວພີ່ນ້ອງ ມີຂອງຂວັນອີກແລ້ວ ບ່າວແສນ. ມີແນວມາເຊີໄພອັນບ່າວຕ້າກັບບ່າວຈິດຕະຫຼອດເລີຍ ບ່າວແສນນີ້ເນາະ. ໂອ້ຍ ຢາກມີມື້ເຊີໄພບ່າວຕ້າບ່າວແສນນີ້ເນາະ ຈັກມື້ເນາະ. ແມ່ນໆ ກ່ອນອື່ນກໍຕ້ອງຂໍຂອບຄຸນຂອບຄຸນແມ່ແກ້ວ ດີກຸນ ພິເພັດເນາະ. ໂອ້ ແມ່ແກ້ວ ດີກຸນ ພິເພັດເນາະ. ໂດຍ ໂອ້ ກໍຂໍຂອບຄຸນຂອບຄຸນເພິ່ນຫຼາຍໆເນາະ ທີ່ ເພິ່ນຢູ່ທາງໃດບ່າວແສນ? ເພິ່ນຢູ່ປະເທດສະຫະລັດ. ໂອ້ ໂດຍ ຢູ່ທາງປະເທດ ໂດຍ ກໍຄືເພິ່ນສົ່ງເງິນມາທາງບ່າວແສນນັ້ນ ມາຖວາຍໃຫ້ກັບທາງວັດບ້ານຫ້ວຍຍາງນີ້ແຫຼະ. ໂອ້ ແລ້ວກໍວັດບ້ານນາຄອງໄຜ່ພ້ອມ. ໂອ້ ຄືສອງວັດ ມື້ນີ້ເຮົາຊິໄປສອງວັດ. ໂອ້ ໂດຍ ໂດຍ ແມ່ນໆ ກໍກ່ອນເຮົາຊິເຂົ້າໄປກໍຄືເວົ້າແຫຼະເນາະ ກໍມີຂອງຂວັນໃຫ້ບ່າວຕ້າກັບບ່າວຈິດເພິ່ນນັ້ນແຫຼະ. ໂດຍ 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 ກໍເນາະ ກໍເປັນຈຳນວນເງິນ 200,000 ເນາະ. ໂອ້ ໃຫ້ເປັນຄ່ານ້ຳມັນລົດບ່າວຈິດກັບບ່າວຕ້າເນາະ. ໂດຍ ໃຫ້ບ່າວຈິດກ່ອນ 200,000 ເນາະ. ໂອ້ຍ ເນາະ ຂອບໃຈຫຼາຍໆ. ກ່ອນອື່ນກໍຕ້ອງກາບຂອບຄຸນຂອບຄຸນເນາະ ແມ່ແກ້ວ ດີກຸນ ພິເພັດຫຼາຍໆເດີ ທີ່ວ່າຝາກເງິນມາໃຫ້ເນາະ ທາງບ່າວຈິດ ແລ້ວກະບ່າວຕ້າເພິ່ນເນາະ. ໂດຍ ຄືເວົ້າແລ້ວກະໃຫ້ມາເປັນຄ່ານ້ຳມັນເນາະ ໃນການເດີນທາງນີ້ແຫຼະ. ໂດຍ ກະຈັ່ງໃດກະຄືວ່າແຫຼະ ພໍ່ພີ່ນ້ອງເອີຍ ກະດີໃຈຫຼາຍໆ ກໍຕ້ອງກາບຂອບຄຸນຂອບຄຸນ ກໍຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ສົມດັ່ງປາດຖະໜາເນາະ ອາຍຸໝັ້ນຂວັນຍືນເດີ ທຳໜ້າທີ່ການງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງໄປມື້ໜ້າເດີ ສາທຸ. ດີໃຈພີ່ນ້ອງເອີຍ ກໍໄດ້ເວົ້າ ດີໃຈເນາະ ເນາະ ສຽງຍັງສັ່ນເນາະ ຈິດກະ ແມ່ນໆໆ ໂດຍໆ ໄດ້ເງິນ ໂດຍໆ ໂດຍ ເອົາ ໂອ້ ໂອ້ ເອົາໄມບ່າວຕ້າອີກເນາະ ເບິ່ງໆ ຫັ້ນ ສຽງຊັດເຈນເນາະ. ໂດຍ ເວລາເວົ້າເນາະ ຈັ່ງເຫັນຊັດເຈນ ຄືຢູ່ບໍ່ ບ່າວແສນນີ້ ໄມນີ້ ຄືຢູ່ບ່າວຕ້າ. ໂອ້ ໂດຍ ໂດຍ ເຂົ້າຫາໃຫ້ໄດ້ຄືບ່າວແສນເດີ ບ່າວຕ້າເດີ. ໂດຍ ໂດຍ ສຽງອີກ ເນາະ ບ່າວຕ້າກໍຢາກໄດ້ຢູ່ເນາະ ຍັງກຳລັງສັ່ງຢູ່ນະ. ອໍ ກໍບ່າວຕ້າກຳລັງສັ່ງບໍ່? ໂດຍ ກໍ ໂອ້ ຈັກຊິໄດ້ຈັກຫຼືບໍ່ແຫຼະນະ. ໂອ້ ບ່າວຕ້າ ໂດຍ ໂດຍ ກໍ 200,000 ຄືກັນເນາະ. ໂອ້ ຜູ້ລະ 200,000 ເນາະ. ໂດຍ ໂດຍ ຂອບມຸກຂອບໃຈແມ່ແກ້ວ ດີກຸນບໍ ບ່າວແສນ ແມ່ແກ້ວ ໂດຍ ດີກຸນ ພິເພັດເນາະ. ໂດຍ ໂດຍ ເພິ່ນກໍຢູ່ທາງປະເທດສະຫະລັດອາເມລິກາເນາະ ບ່າວແສນເນາະ. ແມ່ນໆ ໂດຍ ໂດຍ ຈັ່ງໃດກໍຂໍຂອບບຸນຂອບຄຸນເພິ່ນຫຼາຍໆເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໃຫ້ມີ ຂໍໃຫ້ແມ່ເນາະ ລ່ຳລວຍຈະເລີນເງິນທອງ ເຮັດໜ້າທີ່ການງານອັນໃດກໍຂໍໃຫ້ແມ່ປະສົບຜົນສຳເລັດເດີເນາະ ຂໍໃຫ້ມີແຕ່ຄົນຮັກຄົນແພງ ໄປມາທາງໃດໃຫ້ຕະຫຼອດປອດໄພ ຂໍໃຫ້ຄອບຄົວເພິ່ນເນາະ ພົບພໍ້ແຕ່ສິ່ງດີໆເດີເນາະ. ບ່າວຕ້າກະຂອບບຸນຂອບຄຸນເພິ່ນຈາກໃຈ ພໍ່ແມ່ພີ່ນ້ອງເອີຍ ຈັກຊິຕອບແທນເພິ່ນຈັ່ງໃດເນາະ. ແມ່ນໆ ກະ ໂອ້ ກະເງິນນີ້ກະມີຄ່າເນາະ ບ່າວຈິດ. ໂອ້ຍ ມີຄ່າຫຼາຍ ດີໃຈຫຼາຍເນາະ ບ່າວຕ້າເນາະ. ດີໃຈ ດີໃຈ ເຮົາໄດ້ສ່ຳນີ້ກະ ໂຫ ຖືວ່າຫຼາຍແລ້ວນະ. ໂດຍ ໂດຍ ກະເປັນຄ່ານ້ຳມູກນ້ຳມັນ ໂດຍ ນ້ຳມັນກະແຮງແພງເນາະຊ່ວງນີ້. ໂດຍ ໂດຍ ກະ ແມ່ນໆ ໂດຍ ໂດຍ ຂໍຂອບໃຈຫຼາຍໆເດີ ສາທຸເນາະ. ໂດຍ ໂດຍ ໂອເຄເນາະ ກ່ອນອື່ນກະ ບ່າວແສນກະຂໍຂອບຄຸນຂອບຄຸນແມ່ຄືກັນເນາະ ບ່າວແສນກະ ໂດຍ ທີ່ເພິ່ນໃຫ້ເປັນຄ່ານ້ຳມັນໃຫ້ກັບບ່າວແສນພ້ອມເນາະ. ໂດຍ ໂດຍ ຕ້ອງຂໍຂອບຄຸນຂອບຄຸນແມ່ຫຼາຍໆຄືກັນເນາະ. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນເນາະ. ໂດຍ ໂດຍ ໂອເຄເນາະ ບ່າວຕ້າເນາະ ເຮົາຈັ່ງກະ ໂດຍ ຢູ່ດີມີແຮງເບິດຄອບເບິດຄົວເພິ່ນແຫຼະເນາະ. ໂດຍ ໂດຍ ຈັ່ງໃດກະເນາະ ເຮົາກະດີມຸກດີໃຈຫຼາຍມື້ນີ້ເນາະ. ໂດຍ ໂດຍ ດີໃຈພີ່ນ້ອງເອີຍ ບ່າວຈິດກໍໄດ້ ເນາະ ໂດຍ ດີໃຈ. ໄປຊະ ຈັ່ງຊັ້ນ ໂອເຄເນາະ ເຮົາກໍຊິໄດ້ເດີນທາງເຂົ້າໄປເນາະ ບ່າວຕ້າເນາະ. ໂດຍ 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 ສະບາຍດີ ສະບາຍດີເນາະ ເຮົາກໍຊິໄດ້ເດີນທາງເຂົ້າໄປແລ້ວພີ່ນ້ອງເອີຍ. ກະໂອເຄເນາະ ພໍ່ແມ່ນ້ອງ ຕອນນີ້ບ່າວແສນກະມາຮອດເປັນທີ່ຮຽບຮ້ອຍແລ້ວ ພໍ່ແມ່ນ້ອງເອີຍເນາະ. ນີ້ພໍ່ແມ່ນ້ອງ ອັນນີ້ກະຊິເປັນວັດເນາະ ພໍ່ແມ່ນ້ອງເອີຍ ວັດບ້ານຫ້ວຍຍາງ ພໍ່ແມ່ນ້ອງເອີຍເນາະ. ໂອ້ ໂດຍ ໂດຍ ພໍ່ແມ່ພີ່ນ້ອງເອີຍ ບ່າວແສນກະຍັງບໍ່ຮູ້ເນາະວ່າເພິ່ນສ້າງຫຍັງ ພໍ່ແມ່ພີ່ນ້ອງເອີຍເນາະ. ດຽວເຮົາກະຊິຖາມເພິ່ນວ່າເພິ່ນສ້າງຫຍັງ ພໍ່ແມ່ພີ່ນ້ອງເອີຍ. ເຮົາຊິຖາມອັນຕົວກ່ອນ ພໍ່ແມ່ພີ່ນ້ອງເອີຍ. ສະບາຍດີ. ໂດຍ ໂດຍ. ອໍ ເຮັດຫຍັງເນາະອັນນີ້? ຕົ້ມໝີ່ບໍ? ອໍ ອໍ ເຈົ້າເປັນຈົວບໍ? ເພິ່ນຢູ່ບໍ? ຍາສິດບໍ? ໂດຍ. ເພິ່ນໄປນະມື້ ເພິ່ນໄປ ຄືແບບມາ ອໍ ເພິ່ນໄປບຸນບ້ານສະຂຶ້ນ. ໄປບຸນບ້ານສະຂຶ້ນ. ໂດຍ. ວ່າຊິມາມອບເງິນໃຫ້. ເພິ່ນບໍ່ຢູ່. ເພິ່ນບໍ່ຢູ່ບໍ? ແຕ່ເພິ່ນຢ້ານຄ່ຳພຸ້ນແຫຼະເພິ່ນມາ ຄັນມາ. ຄ່ຳບໍ? ໂດຍ. ປະມານຈັກໂມງເນາະ? ປະມານ 3-4 ໂມງ. ອໍ 3-4 ໂມງບໍ? ໂອ້ 3-4 ໂມງ. ໂດຍ ໂດຍ ກະບໍ່ເປັນຫຍັງເນາະ ດຽວອັນທ່ານ ດຽວຊິເຂົ້າມາແວ່ໃໝ່ເນາະ. ໂດຍ. ໂດຍ ໂດຍ ດຽວທ່ານກະຊິໄດ້ໄປຫາວຽກທາງອື່ນກ່ອນ ແລ້ວກະຈຶ່ງຊິໄດ້ ຍາມຕອນແລງຈັ່ງຊິເຂົ້າມາແວ່ອີກເດີ ພໍ່ນ້ອງເນາະ. ໂດຍ ຕອນນີ້ເຮົາກະຊິຕໍ່ກັນເລີຍ ພໍ່ນ້ອງ ຕໍ່ກັບເວັນນີ້ເນາະ. ຕອນນີ້ເພິ່ນກະກຳລັງມາຮອດພໍດີ ພໍ່ນ້ອງເອີຍ. ໂອ້ ອໍ ມາແຕ່ໃສກ່ອນນີ້? ມາແຕ່ຈະຂຶ້ນ. ມາແຕ່ຈະຂຶ້ນບໍ? ໂອ້ ຂຶ້ນແລ້ວມາແວ່ຢູ່ໃນວັດສີວິໄລເດ້. ອໍ ໂດຍ ຍາພໍ່ເພິ່ນໄດ້ມີພານແລ້ວ. ມາແວ່ຢູ່ຫັ້ນເນາະ. ໂດຍ ກະເຂົ້າມາແຕ່ເວັນພຸ້ນແຫຼະ ແຕ່ເຊົ້າພຸ້ນແຫຼະ ແຕ່ວ່າ ວ່າບໍ່ຢູ່ ກະເລີຍອັນ ໄປວັດ ວັດນາຄອງໄຜ່ເນາະ. ໄປວັດນາຄອງໄຜ່ກ່ອນນະ ແລ້ວກະກັບມາແຕ່ພຸ້ນແຫຼະ. ຕອນນີ້ກະຄືກັບມາແຕ່ວັດນາຄອງໄຜ່ ແລ້ວກະເລີຍແວ່ເຂົ້າມານີ້ອີກຫັ້ນນະ. ອັນນີ້ບ້ານໂຄກບໍ? ໂດຍ ບ້ານໂຄກຄືກັນ. ກະຊິເຂົ້າມາອັນຖວາຍເງິນໃຫ້ກັບຍາທ່ານບໍ? ບໍ່ ຍາຄູ. ຍາຄູບໍ? ເອີ ຍາຄູເນາະ. ອໍ ກະຊິເຂົ້າມາຖວາຍເງິນໃຫ້ກັບຍາຄູນີ້ແຫຼະເນາະ. ອໍ ໄດ້ລອງເບິ່ງແລ້ວບໍ່? ຍັງ ຍັງ. ຄຳວ່າຈະເລີນພອນອອກຕົນຍາດໂຍມ ໂດຍ ມີຈິດໃຈໃສ່ສັດທາ ໃຈ ໂດຍເດີ ເນາະ ໂທດເດີ. ນີ້ໄມ້ ຂໍກ່າວຄຳວ່າຈະເລີນພອນອອກຕົນຍາດໂຍມ ຜູ້ມີຈິດໃຈໃສ່ສັດທາມາຮ່ວມທຳບຸນເນາະ. ໂດຍ ທັງບ່າວ ບ່າວແສນບ້ານເຮົາ ບ່າວແສນເນາະ ບ້ານເຮົາ ເພິ່ນໄດ້ມາ ໂດຍ ຖວາຍເງິນ ໂດຍ ມີປັດໄຈ ເພິ່ນໄດ້ມາເປັນສະພານບຸນໃຫ້ ອັນທາງ ໂດຍ ບ້ານຫົວຍາງເນາະ ເມືອງຈຳພອນ ໂດຍ ແຂວງສະຫວັນນະເຂດ ວັດບ້ານຫົວຍາງແຫຼະ. ກໍຂໍໃຫ້ເພິ່ນຈະເລີນຮຸ່ງເຮືອງ ໂດຍ ປະສົບປະການໄດ້ ສົມຫວັງດັ່ງມະໂນ ດັ່ງຫວັງດັ່ງໃຈເດີ ທັງສາມອັນທ່ານເພິ່ນເນາະ. ໂດຍ ສາທຸ ໃຫ້ຢູ່ດີມີສຸກ ສາທຸ ຢູ່ເຢັນເປັນສຸກ ຈະເລີນພົນສຸກເດີ. ໂດຍ ໂດຍ ຄິດຈັ່ງໃດ ສາທຸ ຂໍຈັ່ງໃດ ສິ່ງນັ້ນສົມດັ່ງມະໂນຫວັງເດີ. ສາທຸ ສາທຸ. ໂດຍ ໄປ ອັນນີ້ກໍໄດ້ຂຶ້ນເທິງເນາະ ຂຶ້ນເທິງກ່ອນ. ກະເຮົາກະຊິຂຶ້ນໄປເທິງກ່ອນ ພີ່ນ້ອງເອີຍ. ກຳລັງມາຮອດພໍດີ ຄ່ຳພໍດີ ພໍ່ແມ່ພີ່ນ້ອງເອີຍເນາະ. ກະຊິມືດໆແດ່ຈັກໜ້ອຍເດີ ພໍ່ແມ່ພີ່ນ້ອງເອີຍ. ເກືອບຊິເຂົ້າ 6 ໂມງເດີ. ເຮົາຍັງຢູ່ ພໍ່ແມ່ພີ່ນ້ອງເອີຍ. ອໍ ກໍຖືວ່າງາມອີ່ຫຼີເນາະ. ອໍ ພໍ່ແມ່ພີ່ນ້ອງ ມີແຕ່ພາບງາມໆ. ອໍ ເນາະ ພໍ່ແມ່ພີ່ນ້ອງເນາະ ອັນນີ້ຕອນເຮົາໄປນະ ເພິ່ນກຳລັງວາດຢູ່ເນາະ. ແມ່ນ ບໍ່ຈິດ. ໂອ້ ຕອນນີ້ກໍເລີ່ມເປັນຮູບເປັນຮ່າງແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຍອມຮັບ ພໍ່ແມ່ພີ່ນ້ອງເອີຍ ຍອມຮັບສີໄມ້ລາຍມືເພິ່ນເນາະ ວ່າຊີ້ເນາະ. ງາມ ງາມອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ດຽວເຮົາກໍຊິຕຽມເງິນກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ແມ່ຫຍັງເກາະ? ແມ່ແກ້ວ ດີກຸນ ພິເພັດ. ເອີ ແມ່ແກ້ວ ດີກຸນ ພິເພັດເດີ. ໂດຍ ເພິ່ນໄດ້ມາຖວາຍເງິນ. ໂດຍ ແລ້ວກໍທັງພວກຢູທູບເພິ່ນໄດ້ມາຖວາຍໃຫ້ເດີ ເປັນສະພານບຸນໃຫ້ ກໍຂໍໃຫ້ ໂດຍ ແມ່ແກ້ວ ພິກຸນ ພິເພັດເນາະ ໄດ້ຢູ່ດີມີສຸກ ຢູ່ເຢັນເປັນສຸກເດີ ອາຍຸທັງແມ່ເດີ ແມ່ອອກເດີ. ໂດຍ ປີໃໝ່ມາຮອດແລ້ວ ໃຫ້ເຈົ້າສຸຂີໝັ້ນສະເໝີໝັ້ນເຄືເກົ່າເດີ ທຸກໂສກເສົ້າຢ່າພານພໍ້ພົບມານ ໃຫ້ຫຼີກເວັ້ນ ເວນກຳຢ່າຕາມໄລ່ເດີ ກິນກະຢ່າໄດ້ບົກ ຈົກກະຢ່າໄດ້ລົງເດີ ທານມາແລ້ວ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເປັນວັງ ສັບພະກຳລັງໃຫ້ສົມບູນດີກວ່າເກົ່າ ອົມອຸອະມຸມະມູນມາ ອັນວ່າເງິນຄຳແກ້ວ ຢ່າໄດ້ຂາດເຂີນຖົງເດີ ແມ່ແກ້ວເດີ ໃຫ້ຮຸ່ງໃສດັ່ງຄຳໃນເບົາ ໃຫ້ເງິນຄຳໄຫຼເຂົ້າເຕັມກະເປົາເຈົ້າອຶງຕຶງ ໂລກກະຢ່າມີ ຜີກະຢ່າພານ ມານກະຢ່າເຫັນ ເວນກະຢ່າເກາະ ເຄາະກະຢ່າໃກ້ ໃຫ້ໄກຂ້າງຫ່າງເຫີນເດີ ສາທຸ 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 ທາງເພິ່ນໄດ້ມາເປັນສະພານບຸນໃຫ້ ອາດຕະມາ ໂດຍ ກໍຊິໄດ້ຢາດນ້ຳໃຫ້ ອຸທິດບຸນກຸສົນໃຫ້ເຈົ້າ ໂດຍ ກຳນາຍເວນເນາະ ໃຫ້ພົ້ນທຸກພົ້ນຍາກ ໂດຍ ຢ່າໄດ້ເຈັບໄດ້ໄຂ້ ຫາຍພະຍາດໂລຄາ. ຍະຖາ ວາລິວະຫາ ປູຣາ ປາລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະມິດສະຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະນະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດພະວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ວາສຸໂກ ວາຍາວັນຍາ ປາລິເທວະນານາຕັງ ເປຕານະມັດທາຍະ ເອວັງ ຕິດທັນຕິ ຍາຕາໂຍ ອາຍັນຈະໂຂ ທັກຂິນາ ທິນນາ ສັງຄະມິ ສຸປະຕິດຖິຕາ ທີຄາລະຕັງ ຫິຕາຍັດສະ ທານະໂສ ອຸປະກຳປະຕິ ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ເປຕານະປູຊາ ຈະກະຕາ ອຸລາລາ ພະລັນຈະ ພິກຂຸນາມານຸປະທິນນັງ ຕຸມເມຫິ ປຸນຍັງ ປະສູຕັງ ອະນາປະກັນຕິ. ອ້າວ ທັງພວກເຈົ້າເດີ ທັງສອງມາເປັນສະພານບຸນໃຫ້. ພໍ່ອອກເອີຍ ເຈົ້າເປັນຊາຍນວນໜ້າ ມີສັດທາມາທານທອດ ເຈົ້າຍັງປອດອ້ອຍຊ້ອຍ ສະເໝີອ້ອຍໜໍ່ກາງ. ບຸນທີ່ເຈົ້າເຄີຍສ້າງ ຂອງໃຜ ໃຫ້ໃຜສວຍ ໃຫ້ເຈົ້າລ່ຳເຈົ້າລວຍເດີ ທັງຮູບສວຍແລະໂກ້ ມະໂນເຈົ້າໃຫ້ຊື່ນບານ. ຍາມເຈົ້າປາກກ່າວຕ້ານ ຫວານມ່ວນໂນນຫູເດີ ໃຜໄດ້ຟັງຄາລົມໃຫ້ຮັກ ຫອມຖະໜອມຕຸ້ມ ໃຫ້ບຸນທຳນຳອຸ້ມ ປົກຄຸມຫຸ້ມຫໍ່ເດີ. ເຈົ້າບໍ່ທັນມີໜໍ່ ມີແຕ່ໃບຫໍ່ຫຸ້ມ ອັນວ່າແຟນແລະຊູ້ ໃຫ້ດາວຈະໄດ້ດັ່ງໝາຍເດີ. ຢ່າໄດ້ເມຍຂີ້ຮ້າຍຂີ້ເລ່ອັບປີ ໃຫ້ໄດ້ເມຍຄົນດີ ຮັ່ງມີເງິນລ້ານ ມີງານດີ ມີຄວາມຮູ້ ເປັນຄູ ຫຼື ຕຳຫຼວດ ເປັນນັກປາກນັກເວົ້າ ສົມເຈົ້າປາດຖະໜາເດີ. ກິນກະຢ່າໄດ້ບົກ ຈົກກະຢ່າໄດ້ລົງ ສາທຸ ໃຫ້ຮັ່ງມີສີສຸກ ຢູ່ເຢັນເປັນສຸກເດີ ຈະເລີນພົນສຸກເດີ ຄິດອີ່ຫຍັງໃຫ້ໄດ້ສ່ຳນັ້ນເດີ ສາທຸ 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 ທັງສອງທັງສາມເດີ ສາທຸ ທີ່ເປັນນຳສະພານບຸນໃຫ້ ສາທຸ ສາທຸ. ນີ້ກໍຊິໄດ້ພາລົງໄປເບິ່ງທາງບ່ອນກຸຕິ ແລ້ວກໍບ່ອນເຮືອນຄົວເນາະ. ໂດຍ ໄດ້ສ້າງເຮືອນຄົວ. ອໍ ສ້າງເຮືອນຄົວພ້ອມ. ໄດ້ສ້າງເຮືອນຄົວໃໝ່ນີ້. ອໍ ໂດຍ ໂດຍ ນີ້ໄດ້ຮັບແລ້ວເດີແມ່ກຸນແກ້ວ. ໂດຍ ໄດ້ຮັບເງິນແລ້ວ. ໄປ ບັດນີ້ພາໄປເບິ່ງທາງ ໂດຍເນາະ ເພິ່ນກໍຊິພາໄປເບິ່ງ ພໍ່ແມ່ພີ່ນ້ອງເອີຍເນາະ. ກໍພາບອັນນີ້ກໍຍັງ ພາບບໍ່ທັນໄດ້ແລ້ວເນາະ. ຍັງ ຍັງ ຍັງອີກຈັກພາບເນາະ ຍັງຫຼາຍບໍ່? ຕອນນີ້ກໍຍັງຢູ່ 13 ພາບ. ໂອ້ ຍັງຢູ່ 13 ພາບ ຍັງຢູ່ 13 ກັນ ທາງນອກຫັ້ນເດ້ ແຕ່ວ່າຄືດຽວ. ອໍ ນີ້ຍັງເບິດ. ໂອ້ ໂຕນີ້ມັນໄດ້ກັນ 13 ຊື່ໆ ແຕ້ມເບິ່ງວ່າກັນ 13 ມັນຊິງາມປານໃດນະ. ໂອ້ ໂດຍ ໂດຍ ແຕ້ມຂ້າງນອກເບິ່ງ. ນີ້ພໍ່ແມ່ພີ່ນ້ອງເນາະ ເປັນລວດລາຍທີ່ສວຍງາມອີ່ຫຼີເນາະ. ພໍ່ແມ່ພີ່ນ້ອງເອີຍ ກໍຄືຊ່າງນີ້ເພິ່ນມາແຕ່ທາງໃດເນາະ? ຊ່າງຢູ່ໃນບ້ານນີ້ແຫຼະ. ໂດຍ ໂອ້ ຊ່າງຢູ່ໃນບ້ານນີ້ເລີຍບໍ? ແມ່ນ. ອໍ ແຕ່ວ່າມັນຕິດໜີ້ເພິ່ນຫຼາຍແລ້ວ. ໂອ້ ແຕ່ເຮັດນີ້ບໍ່ມີເງິນຈ່າຍເພິ່ນເລີຍ ປູກະໂຫຼກໍຍັງບໍ່ມີຈ່າຍ. ເພິ່ນເອົາແບບໃດເນາະ? ແຕ່ວ່ານີ້ກໍຫີນເບິດດິນແລ້ວ. ໂອ້ ແຕ່ວ່າທຶນຈ້າງນີ້ກໍແກັດລະ 100 ບາດ. ບໍ່ມີຈ່າຍເພິ່ນ ຄິດວ່າມື້ບຸນເດີ ມື້ບຸນ ມື້ບຸນ ວັນທີ 27 ນີ້ ແຮມ 10 ຄ່ຳ ແລະ ສ້າງກຸຕິນີ້ກໍໄດ້ ມັນເບິດແລ້ວ ຊິເຮັດບຸນ ກຸຕິ ພີ່ນ້ອງເອີຍເນາະ. ອໍ ກໍຍັງບໍ່ທັນໄດ້ແລ້ວເນາະ ເນາະ. ຍັງ. ອໍ ໂດຍ ໂດຍ ແລ້ວ ອັນນີ້ເພິ່ນກຳລັງຊິປູກະໂຫຼເນາະ ອັນນີ້ເນາະ. ແຕ່ວ່າເບິດປູນ. ເບິດປູນບໍ່? ເບິດປູນ ແລ້ວກໍຂາດຊາຍແດ່ ຂາດຊາຍນຳແດ່ ແລ້ວກໍຄ່າຊ່າງຍັງບໍ່ໄດ້ອັນນັ້ນ ຄິດວ່າ ຄ່າຊ່າງກໍບໍ່ທັນໄດ້ອັນ ບໍ່ທັນໄດ້ຈ່າຍ ທັນຈ່າຍເພິ່ນ ເທົ່າໃດເນາະຄ່າຊ່າງ? ຄ່າຊ່າງ ແຕ່ເພິ່ນເຮັດຢູ່ນີ້ ຕອນນັ້ນ 14,000 14,000 ບັດນີ້ລະມາປູກະໂລອີກ ປູກະໂລອີກ 200 ແກັດນີ້ 200 ແກັດ ກໍຍັງບໍ່ໄດ້ຈ່າຍເພິ່ນ ລວມກັນແລ້ວນີ້ຄືຄ່າທັງໝົດນີ້ເທົ່າໃດເນາະ? 20,000 ກັບມັນນີ້ກໍ 30,000 ປາຍ. ອໍ ລວມເບິດນີ້ ຄ່າຊ່າງນີ້ຄື 30,000 ປາຍເນາະ. 30,000 ປາຍ 30,000 ກວ່າ ແລ້ວກໍຕິດໜີ້ ໄປຢືມປູນເຂົາມານຳແດ່ ທາງບ້ານແດ່ ເພິ່ນຢືມເງິນເຂົາເຈົ້າມາສ້າງພ້ອມ ເພາະວ່າມັນຂາດ ເພາະວ່າຢາກເລັ່ງໃສ່ປະມານເດືອນ 4 ວ່າຊິຂຶ້ນ ຕອນນີ້ຄືຊິບໍ່ໄດ້ຂຶ້ນແລ້ວ. ໂອ້ ເຮັດ ເພາະວ່າມັນບໍ່ມີງົບປະມານ. ອໍ ມັນຍັງບໍ່ພໍເນາະ ກະໂລກໍຍັງບໍ່ໄດ້ປູ ລູກຕິ່ງກໍຍັງບໍ່ມີ. ແລ້ວບັດນີ້ຊິຂຶ້ນເດືອນໃດເນາະບັດນີ້? ຈັ່ງວ່າຍັງຊິບໍ່ໄດ້ຂຶ້ນດອກ ຈັກຊິເດືອນໃດ ເພາະວ່າມັນເບິດ ມັນຂາດງົບປະມານ. ກໍມີແຕ່ວ່າໃຫ້ແລ້ວກ່ອນເນາະ ວ່າແລ້ວກັນເນາະ ແລ້ວກ່ອນ ອໍ ຈຶ່ງຊິໄດ້ຂຶ້ນ. ຕອນແລກວ່າຊິເລັ່ງໃສ່ໃຫ້ໄດ້ຂຶ້ນກ່ອນ ກ່ອນໄວໆນີ້ບໍ່? ແມ່ນ. ອໍ ໂດຍ ໂດຍ ພໍ່ແມ່ພີ່ນ້ອງເນາະ ກະເປັນໄມ້ເນາະນີ້ເນາະ. ທາງເທິງເປັນໄມ້ ທາງເທິງເປັນໄມ້ເນາະ ທາງພື້ນນີ້ເປັນ ເປັນດິນ ເປັນດິນ ເປັນດິນກໍ່ພີ່ນ້ອງເອີຍເນາະ. ແມ່ນ. ໂອ້ ເຮັດໄດ້ແຕ່ດົນແລ້ວບໍ່? ເຮັດເດືອນ 8 ແຕ່ຍໍເດືອນ 6 ມາເລີ່ມເຮັດເດືອນ 8. ໂອ້ ແລ້ວນາແຫຼະ ແລ້ວນາ ເຂົາເຮັດນາແລ້ວນະ ອໍ ດຳນາດຳຫຍັງແລ້ວ ກໍພໍດີມາເລີ່ມຕໍ່. ໂດຍ ເລີ່ມຕໍ່ ຫຼັງຈາກນັ້ນກໍຢຸດກ່ຽວເຂົ້າ ແລ້ວມາເລີ່ມຕໍ່. ໂອ້ ເງິນກໍອອກຕົນຍາດໂຍມຫັ້ນແຫຼະມາຊ່ອຍ. ໂດຍ ກໍຄືເງິນ ແມ່ນ ປັດໄຈແຕ່ລະທ່ານກໍມີແຕ່ເຮັດລົງມານີ້ເບິດເນາະ. ແມ່ນ ເນາະ ແມ່ນ ກໍເຂົ້າມານີ້ ເຂົ້ານີ້ເບິດ ແລ້ວກໍຮູບພາບເດ້ ຮູບພາບກໍແມ່ນ ຮູບພາບອັນຂອງບ່າວພອນ ອໍ ສະຕູດິໂອເພິ່ນໄດ້ ມີເຈົ້າສັດທາບໍ່? ສັດທາເພິ່ນ. ໂອ້ ມີເຈົ້າສັດທາເນາະ. ແມ່ນແລ້ວອັນນັ້ນ. ໂອ້ ໂດຍ ໂດຍ ເນາະ ກະຍັງຫຍັງນຳແດ່ເນາະ ທີ່ແບບວ່າຍັງບໍ່ ໂອ້ ກໍນັ້ນຄືເຮືອນຄົວ ທີ່ຍັງບໍ່ມີຫັ້ນນະ. ນີ້ນະ. ໂດຍ ຍັງຂາດອັນນີ້ແຫຼະ ຍັງຂາດພວກອັນນີ້. ເອົາແບບວ່າພາຍໃນວັດນີ້ນະ ແບບມີຫຍັງນຳແດ່ທີ່ແບບວ່າຍັງຂາດຢູ່ ເຮືອນຄົວນະ ຈະສ້າງເຮືອນຄົວ. ອໍ ຕອນນີ້ກໍໄດ້ສ້າງເຮືອນຄົວນຳແດ່ເນາະ. ສ້າງເຮືອນຄົວ ເພາະວ່າມັນບໍ່ມີອັນໄວ້ຖ້ວຍ ໄວ້ບ່ວງ. ໂອ້ ຖ້ວຍບ່ວງກໍເຫັນລະ ຄືເຫັນມັນເປັນຢູ່ໃນ ໂອ້ ຫົວແຈກໂລດ ຢູ່ໃນຫົວແຈກເລີຍ ພໍ່ແມ່ພີ່ນ້ອງເນາະ. ແມ່ນ. ເປັນຖ້ວຍເປັນຊາມກໍຍັງບໍ່ມີໝ່ອງເກັບໝ່ອງມ້ຽນເນາະ. ແລ້ວກໍເນັ້ນໃສ່ເຮືອນຄົວຕອນນີ້. ໂອ້ ເນັ້ນເຮືອນຄົວເນາະ ເຮືອນຄົວ ເພາະວ່າຢາກອາໄສວຽນຖ້ວຍວຽນບ່ວງແດ່. ເຮົາບໍ່ມີເຮືອນຄົວ ແລ້ວມັນລຳບາກ. ໂອ້ ລາວ່າເນາະ ຖ້າວ່າແບບວ່າໃຊ້ງົບປະມານເທົ່າໃດເນາະ? ຈັ່ງວ່າໄປເບິ່ງປະ ໄປເບິ່ງ ຊິພາອັນໄປເບິ່ງ. ໂດຍເນາະ ພໍ່ແມ່ພີ່ນ້ອງເນາະ ພາເລາະ ພໍ່ແມ່ພີ່ນ້ອງເອີຍ ກັບບັນຍາກາດຍາມແລງເນາະ ຕອນນີ້ກະ ໂອ້ ກະຍັງຂາດ ເບິ່ງນີ້ກະຍັງຂາດຫຼາຍຢ່າງຢູ່ ພີ່ນ້ອງເອີຍ. ຂາດ ຕອນນີ້ແຮງຂາດຫຼາຍ ຕອນນີ້ ຂາດ ຄັນມີກໍຊິຊື້ປູນມາກ່ອນ. ຊື້ປູນມາກ່ອນເນາະ. ຢາກໄດ້ປູນ ເພາະວ່າມາປູແລ້ວຊິໄດ້ອ້ອມເອົາ. ອໍ ເອົາຕາໜ່າງມາອ້ອມແລ້ວ ແນວມຸງນີ້ກໍ ໂອ້ ເປັນເສົາໄມ້ເນາະ ເນາະ. ເສົາໄມ້ ຍັງຂາດແນວມຸງ. ຂາດແນວມຸງເນາະ ຕອນນີ້ເນາະ. ຂາດແນວມຸງກັບປູນນີ້ແຫຼະ ຫີນຊາຍ. ຂາດແນວມຸງກັບປູນຫີນຊາຍ ພໍ່ພີ່ນ້ອງເອີຍເນາະ. ແຕ່ໄມ້ນີ້ ແຕ່ໄມ້ນີ້ເປັນໄມ້ອັນທາງອອກຕົນຍາດໂຍມເພິ່ນໄດ້ແຜ່ມາ. ໂອ້ ນີ້ບໍ່ ເປັນໄມ້ຫຍັງເນາະນີ້? ອັນນີ້ເປັນໄມ້ເຄັງ ອັນນີ້ ໄມ້ເຄັງ ຕົ້ນຊື້ນຳເພິ່ນ. ປໍ ພໍ່ແມ່ພີ່ນ້ອງເອີຍເນາະ ໃຫຍ່ອີ່ຫຼີເນາະນີ້. ໂອ້ ໂດຍ ເປັນໄມ້ເຄັງ. ຍັງຂາດແຕ່ແບບແນວມຸງເນາະ ແນວມຸງ ກັບປູນ. ປູນ ກໍຊິມີໂຄງ ໂຄງນີ້ຄືເຮົາຊິເອົາເຫຼັກບໍ່ ຫຼືວ່າແບບໃດເນາະນີ້? ເທິງນະ. ໂດຍ ເປັນໄມ້ ເປັນໄມ້ເນາະ. ເປັນໄມ້ ໄດ້ຊອຍວຽນແລ້ວ. ອໍ ໄມ້ນີ້ມີແລ້ວ. ມີແລ້ວ. ໂອ້ ຄືຂາດແຕ່ ຂາດແຕ່ແນວມຸງ ແນວມຸງ ກັບປູນ ໂອ້ ເທພື້ນນີ້ນະ. ໂດຍ ໂດຍ ປະມານຈັກແຜ່ນເນາະ ສັງກະສີ? ອັນນີ້ນະ ມັນເປັນ ກະເບື້ອງເນາະ ເອົາກະເບື້ອງບໍ່ ຫຼືວ່າ ບໍ່ ເອົາໂລຊິງ. ເອົາໂລຊິງ ໂອ້ ເປັນສັງກະສີໂລຊິງເນາະ. ສັງກະສີໂລຊິງແບບນີ້. ໂອ້ ໂດຍ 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 ແບບນີ້ເນາະ. ແບບນີ້ແຫຼະ ໂດຍ ສັງກະສີໂລຊິງ. ສັງກະສີໂລຊິງເນາະນີ້. ແພງບໍ່ແບບນີ້? ກໍແມັດລະ 150 ບາດ. ແມັດລະ 150 ບາດເນາະ. ໂອ້ ທາງໂປ່ງແລ້ວພີ່ນ້ອງເອີຍເນາະ. ໂດຍ ເນາະ ກະຖ້າວ່າພໍ່ພີ່ນ້ອງທ່ານໃດເນາະ ມີປັດໄຈໃຈສັດທາກະບໍລິຈາກມາໄດ້ເນາະ. ແມ່ນ ທັງບ່າວ ມັນຫຍັງ ບ່າວແສນບ້ານເຮົາ ບ້ານແສນບ້ານເຮົາເນາະ. ໂດຍ. ສາທຸເດີ ອອກຕົນຍາດໂຍມ ຜູ້ທີ່ມີຈິດໃຈໃສສັດທາ ຜູ້ມີໃຈບຸນ ໂດຍ ສຸນທານ ຢາກສ້າງເຮືອນຄົວເນາະ ເຮືອນຄົວເນາະ ຕອນນີ້ກໍມາພະບ່າວແສນຍິນດີເດີ ໂດຍ ມາແຊບ້ານເຮົາເພິ່ນໄດ້ ໂດຍ ຊິເປັນ ຍິນດີເປັນສະພານບຸນໃຫ້ອອກຕົນຍາດໂຍມສະເໝີເດີ ໂດຍ ສາທຸ ສາທຸ ເດີ ສາທຸເນາະ ສາທຸ ກະມີອັນຫຼາຍຊ່ອງບໍ່ທີ່ເຂົ້າມາ ຖ່າຍ ມີຢູ່ທັງບ່າວຕຽງ ໂອ້ ບ່າວຕຽງເພິ່ນກະເຂົ້າມາຫຼາຍແລ້ວເນາະ ບ່າວຕຽງເນາະ ເຂົ້າມາ ບ່າວຕຽງ ແລ້ວກະບ່າວຍາວ ບ່າວຕຽງ ບ່າວຍາວ ບ່າວຈັນເນາະ ແມ່ນໆ ແລ້ວກະ ໂອ້ ສາວແມ່ອອກບຸນບ້ານນາ ອໍ ສາວບຸນບ້ານນາເນາະ ພີ່ນ້ອງເນາະ ກໍຖືວ່າຢູທູບເບີບ້ານບ່າວແສນນີ້ກໍເຂົ້າມາເບິດທຸກທ່ານແລ້ວເນາະ ໂອ້ ກໍດີອົກດີໃຈນຳເນາະ ສາທຸ ໂດຍ ໂດຍ ຢ່າສ້າງສາໄປເລື້ອຍໆເນາະ ວ່າແລ້ວກໍເນາະ ແມ່ນໆ ເຮົາກໍຄ່ອຍພັດທະນາໄປເລື້ອຍໆນະ ວ່າແລ້ວ ຕອນນີ້ກໍເນັ້ນແຫຼະ ເນັ້ນເຮືອນຄົວນີ້ແຫຼະ ເນັ້ນແຮງ ເນັ້ນເຮືອນຄົວ ເພາະວ່າເຮົາຕ້ອງການໝ່ອງມ້ຽນ ໝ່ອງມ້ຽນຖ້ວຍ ມ້ຽນບ່ວງເນາະ ມ້ຽນກະໂຕກນີ້ແຫຼະ ພວກນີ້ແຫຼະ ໂດຍ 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 ອັນຢູ່ການກິນນີ້ແຫຼະ ເພິ່ນມາຕັ້ງຢູ່ນີ້ໄຄແນ່ນະ ມີແນວມຸງ ຢາກໄດ້ແນວມຸງໜັກກວ່າໝູ່ເດີ ອອກຕົນຍາດໂຍມ ຖ້າຜູ້ໃດອັນນັ້ນກໍເຊີ ຢາກໄດ້ແນວມຸງມາຫຼາຍກວ່າເນາະ ວ່າແລ້ວກໍເນາະ ບັດນີ້ ອັນແນວມຸງນີ້ ຖ້າເຮົາຊື້ນີ້ ຊິເບິດປະມານເທົ່າໃດເກາະ? ຊື້ນີ້ນະ ໂດຍ ຖ້າເຮົາຊື້ອັນສັງກະສີມາ ອັນສັງກະສີໂຕຊິງນີ້ນະ ກໍຫຼາຍເຕີບຢູ່ ໄດ້ ຫຼາຍເຕີບບໍ່? ແມ່ນໆ ກໍປະມານ ຫ້ວຍ 2-3 4 ໝື່ນພຸ້ນແຫຼະ ໂອ້ ປະມານ 3 4 ໝື່ນເນາະ ພຸ້ນແຫຼະ ໂອ້ ແລ້ວໂລຊິງເນາະ ເພາະວ່າແມ່ນໆ ສັງກະສີໂລຊິງ ຄຳເຫຼືອຈາກນີ້ກໍຊິໄດ້ ຄຳເຫຼືອຈາກແນວມຸງກໍຊິໄດ້ປູປູນ ອໍ ວ່າແລ້ວກໍຄັນວ່າເຫຼືອຈາກແນວມຸງເຮົາກໍເຮັດແນວອື່ນນຳນະ ເທປູນ ກໍຍັງມີແນວເຮັດຫຼາຍຢ່າງເນາະ ຊື້ຫີນຊື້ຊາຍນີ້ແຫຼະ ແມ່ນ ຊື້ຫີນຊາຍກໍຍັງມາເທພື້ນເຮັດຫຍັງເນາະ ເທພື້ນນີ້ແຫຼະ ແມ່ນ ຖ້າເຮົາໄດ້ຫຼັງຄາ ເຮົາໄດ້ເທພື້ນກໍເຮົາກໍໄດ້ສາມາດເອົາມາໄວ້ມ້ຽນໄດ້ເນາະ ແລ້ວກໍເອົາຊື້ຕາໜ່າງມາກັ້ນມ້ຽນ ພໍໄດ້ບໍ່ໃຫ້ພວກສັດສາເຂົ້າມາ ໂດຍ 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 ຕ້ອງນະ ເຮັດຕົງນີ້ໄປກ່ອນ ເນັ້ນໃສ່ປີນີ້ແຫຼະ ຢາກໄດ້ ຖ້າອອກຕົນຍາດໂຍມເນາະ ໂດຍ ໂດຍ ມີຈິດໃຈສັດທາຊື້ແນວມຸງນີ້ກໍສາທຸ ໂດຍ ເນາະ ພໍ່ພີ່ນ້ອງເອີຍ ໄປຊະ ຄັນນັ້ນກໍໄປທາງພຸ້ນເນາະ ຊິພາພໍ່ພີ່ນ້ອງເລາະເບິ່ງອີກຈັກໜ້ອຍເນາະ ກະຫຼາຍທ່ານກໍອາດຊິເຄີຍເຫັນໃນຊ່ອງບ່າວຕຽງບ່າວຍາວເພິ່ນຫັ້ນແຫຼະເນາະ ເພິ່ນກໍເຄີຍເຂົ້າມາດູຢູ່ ແມ່ນ ພີ່ນ້ອງເອີຍ ແຕ່ວ່າບ່າວແສງກໍຍັງບໍ່ເຄີຍເຂົ້າມາຈັກເທື່ອເນາະ ກໍເປັນຄັ້ງແລກທີ່ວ່າເຂົ້າມາ ພໍ່ພີ່ນ້ອງເອີຍ ມື້ນີ້ກໍວ່າຊັ້ນກໍດີອົກດີໃຈທີ່ໄດ້ເປັນສະພານບຸນໃຫ້ກັບທາງແມ່ແກ້ວເນາະ ແມ່ແກ້ວດີກຸນ ພິເພັດ ພໍ່ພີ່ນ້ອງເອີຍ ຂອບມຸກຂອບໃຈເພິ່ນຫຼາຍໆເນາະ ທີ່ອະນຸໂມທະນານຳເນາະ ອັນນີ້ຄືເປັນຈັ່ງໃດເນາະ ຄືອັນນີ້ໝ່ອງ ຕະກີ້ກຸຕິ ຕະກີ້ ກຸຕິເກົ່າ ອໍ ໝ່ອງນີ້ກຸຕິເກົ່າ ຍ້າຍອອກໄປ ຍ້າຍອອກໄປບັດນີ້ ໃຫ້ມັນ ເພາະມັນໃກ້ກັບຫົວແຈກເດ້ ໂອ້ ມັນຫຼຽວເບິ່ງຄືມັນງຳຫົວແຈກຢູ່ ອໍ ບັດນີ້ກໍເລີຍເອົາອອກເນາະ ເອົາອອກໄປ ເຮືອນຫົວແຈກໄດ້ແລ້ວແຕ່ດົນແລ້ວບໍ່? ຫຼາຍປີ ແລ້ວ ຫົວແຈກນະ ໂດຍ ຫົວແຈກນີ້ກໍຍັງຢູ່ ແຕ່ວ່າຄ່ອຍສ້າງໄປເລື້ອຍຊະ ໂອ້ ກໍຍັງຫຼາຍເນາະ ຍັງຫຼາຍ ແຕ່ເນັ້ນກໍເນັ້ນ ໂອ້ ວາດພາບນີ້ກໍບໍ່ທຳມະດາເນາະ ອັນນີ້ກໍບ່ອນ ອັນນີ້ໝ່ອງໃດ ອີ່ຫຍັງເນາະນີ້? ອັນນີ້ຫໍພະ ຫໍພະ ຢາກຫໍພະແລ້ວກໍຊິໄດ້ເອົາພະໄດ້ລົງມາສົມໂພດ ໂອ້ ໂດຍ ຍັງບໍ່ແລ້ວຫໍພະ ອັນນີ້ກໍມີອີກໂຄງການໜຶ່ງເນາະ ເປັນສ້າງຫໍພະເນາະ ສ້າງຫໍພະນີ້ ອໍ ໂດຍ ໂດຍ ໄດ້ຈັກໂມ ມີສອງທາງ ໂມທາງໃດກໍໄດ້ນະ ໂດຍ ໂມທາງຫໍພະກໍໄດ້ເດີ ຊິໄດ້ວ່າວຽນໄຫວ້ພະນີ້ ໂດຍ ໂດຍ ເນາະ ສ້າງຫໍພະ ອໍ ໝ່ອງນີ້ໝ່ອງສ້າງຫໍພະເນາະ ໝ່ອງເນາະ ຫໍພະ ກະຍັງບໍ່ແລ້ວ ພໍ່ແມ່ນ້ອງເນາະ ກະຍັງກໍ່ອີ່ຫຍັງເນາະ ຍັງແມ່ນ ຄືກັນເນາະ ຍັງແນວມຸງແຫຼະ ແນວກໍ່ປູນຄືກັນ ໂດຍ ຂາດປູນ ຫີນຊາຍຄືກັນແຫຼະ ແມ່ນ ແມ່ນນະ ແນວມຸງນີ້ແຫຼະ ໂດຍ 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 ພໍໄດ້ໃຫ້ອອກຕົນຍາດໂຍມກາບໄຫວ້ ອໍ ໂດຍ ໂດຍ ແມ່ນໆ ໂອເຄຊະເນາະ ຈັ່ງໃດກະ ບ່າວແສງກະຊິໄດ້ຂໍໂຕກັບເນາະ ໂດຍ ໂດຍ ຈັ່ງໃດກະເນາະ ຂໍຂອບມຸກຂອບໃຈເນາະ ໂດຍ ໂດຍ ບ່າວແສງກະຊິໄດ້ເດີນທາງກັບແລ້ວເນາະ ກະເວລາຕອນນີ້ກະຄ່ຳແລ້ວເນາະ ແມ່ນໆ ໂດຍ ສະບາຍດີເດີ ບັດນີ້ເດີ ສາທຸ ຢູ່ດີມີແຮງເດີ ໂດຍ ໂດຍ ຜູ້ທີ່ໄປເປັນສະພານບຸນໃຫ້ ສາທຸ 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 ກະໂອເຄເນາະ ພໍ່ນ້ອງບ່າວແສງກະໄດ້ຖວາຍເປັນທີ່ຮຽບຮ້ອຍແລ້ວ ພໍ່ນ້ອງເນາະ ຈຳນວນເງິນກະ 1 ລ້ານກີບເນາະ ກໍຕ້ອງຂໍຂອບບຸນຂອບຄຸນແມ່ແກ້ວ ດີກຸນເນາະ ພິເພັດ ພໍ່ນ້ອງເອີຍ ກໍຕ້ອງຂໍຂອບຄຸນຂອບຄຸນແມ່ຫຼາຍໆເດີ ທີ່ໄວ້ວາງໃຈບ່າວແສນໃຫ້ ບ່າວແສນເປັນສະພານບຸນໃຫ້ເນາະ ກໍຕ້ອງຂໍຂອບມຸກຂອບໃຈແມ່ຫຼາຍໆ ຂໍໃຫ້ແມ່ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ແມ່ປາດຖະໜາສິ່ງໃດກໍຂໍໃຫ້ໄດ້ຄວາມປາດຖະໜາເນາະ ຂໍໃຫ້ອາຍຸໝັ້ນຂວັນຍືນເດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ສາທຸ ກໍຕ້ອງຂໍຂອບມຸກຂອບໃຈແມ່ຫຼາຍໆເນາະ ແລ້ວກໍທີ່ແບ່ງເປັນຄ່ານ້ຳມັນໃຫ້ບ່າວແສນພ້ອມເນາະ ກໍຕ້ອງຂໍຂອບມຸກຂອບໃຈຫຼາຍໆ ຄ່ະເນາະ ຖ້າວ່າທ່ານໃດທີ່ຢາກຈະບໍລິຈາກເປັນປັດໄຈກໍຕິດຕໍ່ມາຫາບ່າວແສນໄດ້ພໍ່ແມ່ພີ່ນ້ອງເອີຍເນາະ ກະຜູ້ເລັກໆນ້ອຍໆພໍ່ແມ່ພີ່ນ້ອງເອີຍ ກະນີ້ທາງວັດເພິ່ນກະຍັງຂາດແຄນຫຼາຍຢ່າງຢູ່ພໍ່ແມ່ພີ່ນ້ອງເອີຍເນາະ ໂດຍ ກະຄືແບບວ່າຕອນນີ້ເພິ່ນກຳລັງສ້າງໝ່ອງມ້ຽນຖ້ວຍມ້ຽນຊາມແດ່ພໍ່ແມ່ພີ່ນ້ອງເອີຍເນາະ ແລ້ວກະໝ່ອງທີ່ອັນວ່າ ແລ້ວກະໝ່ອງນີ້ພໍ່ແມ່ພີ່ນ້ອງເອີຍເນາະ ເພິ່ນກະກຳລັງຊິເຮັດໝ່ອງມ້ຽນພະມ້ຽນຫຍັງນີ້ແຫຼະພໍ່ແມ່ພີ່ນ້ອງເອີຍ ກະຍັງບໍ່ທັນໄດ້ແລ້ວເນາະ ກະຖ້າວ່າທ່ານໃດທີ່ຢາກຈະຮ່ວມທຳບຸນນຳກະຕິດຕໍ່ມາຫາບ່າວແສນໄດ້ເນາະ ບ່າວແສນກະຍິນດີເປັນສະພານບຸນໃຫ້ກັບພໍ່ແມ່ພີ່ນ້ອງທຸກຄົນເດີເນາະ ກະສຳລັບຄລິບນີ້ ບ່າວແສນກະຊິໄດ້ຂໍໂຕກັບແລ້ວພໍ່ແມ່ພີ່ນ້ອງເອີຍເນາະ ກະເວລາຕອນນີ້ກະຄືວ່າຄ່ຳພໍສົມຄວນເນາະ ເຮົາກະຊິໄດ້ເດີນທາງກັບ ກະຕ້ອງຂໍຂອບມຸກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ ກະສຳລັບຄລິບນີ້ ບ່າວແສນກະຊິໄດ້ກ່າວຄຳວ່າ ສະບາຍດີ.